ເນາະ ນີ້ກະແມ່ນເງິນທາງຜູ້ໃຫຍ່ໃຈດີທ່ານເກົ່າທ່ານເດີມເນາະ. ໂດຍ. ທາງອ້າຍສີສະຫວັນ ພໍ່ສີສະຫວັນນີ້ແຫຼະ ແມ່ສີສະຫວັນ ເພິ່ນຝາກມາ ກະບໍ່ແມ່ນເພິ່ນວ່າຊິຖິ້ມຊິປະເຈົ້າ ເພິ່ນກະແບບວ່າຄືທາງບ່າວບຸນຄົງວ່ານີ້ແຫຼະ ເພິ່ນກະຮັກແພງຄືເກົ່າ ມີແຕ່ວ່າໃຫ້ເຈົ້າຮຽນໜັງສື ຕັ້ງໃຈຮຽນໜັງສືເນາະ ບໍ່ໃຫ້ແບບວ່າຫຼິ້ນເສເພ ເພິ່ນກະຮັກແພງນີ້ແຫຼະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບ ມື້ນີ້ກະມາພໍ້ກັບບ່າວບຸນຄົງຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກະມາຫາທາງນ້ອງຕົ້ນກ້າພີ່ນ້ອງ ດົນແລ້ວກະບໍ່ໄດ້ໄປຫາເພິ່ນເນາະ ຕັ້ງແຕ່ແລ້ວສ້າງເຮັດຫ້ອງນ້ຳນີ້ແຫຼະພີ່ນ້ອງ ກະເລີຍບໍ່ໄດ້ເຂົ້າມາເລີຍເນາະພີ່ນ້ອງ. ເອົາ ສະບາຍດີຍາມແລງໆເດີພີ່ນ້ອງເນາະ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ກະຊິໄປຫຼິ້ນທາງບ້ານນ້ອງຕົ້ນກ້າເນາະພີ່ນ້ອງ ກະຊິຖາມເລື່ອງຫ້ອງນ້ຳວ່າເພິ່ນໃສ່ແລ້ວບໍ່ເນາະ ວ່າແນວໃດເນາະພີ່ນ້ອງ. ເອົາ ພຸ້ນທາງພໍ່ຕູ້ເພິ່ນເຮັດຫຍັງເດ້ເນາະ. ສະບາຍດີເດີພໍ່ຕູ້ເດີ. ໂດຍ ແມ່ຕູ້ເພິ່ນເດ້ຊະ? ໂດຍ ແມ່ຕູ້ໄປໃສ? ໄປຮັບຈ້າງບໍ່? ຮັບຈ້າງບໍ່? ໂດຍ ໂອ້ ເພິ່ນກໍຍັງບໍ່ມາເນາະ ເພິ່ນກໍບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງ ເພາະວ່າ ບໍ່ໄດ້ມາແລ້ວ ໂດຍ ໄປນອນນີ້. ໂດຍ. ບໍ່ມີລົດເດ້. ຮັບຈ້າງຢູ່ໃສພໍ່ຕູ້? ຮັບຈ້າງເຂົາປູກມັນຕົ້ນ. ໂອ້ ໂດຍ ໂດຍ ຢູ່ບ້ານດົງ. ໂດຍ ໂດຍ ຈັກມື້ແລ້ວເພິ່ນເຮັດໄປ? ກໍໄປມື້ວານນີ້. ໂດຍ ສະບາຍດີເດີຕົ້ນກ້າເດີ. ສະບາຍດີ. ໂດຍ ເປັນຈັ່ງໃດດຽວນີ້ ເສັງເປັນທີ່ຮຽບຮ້ອຍແລ້ວບໍ່? ສະບາຍດີ. ໂດຍ. ກຳລັງເສັງເລີຍ ຍັງ ເພາະວ່າ 4 ມື້ເຂົາວ່າ. ໂດຍ. ເຂົາເບິ່ງໃນຕາລາງມີຢູ່ 4 ມື້. ໂດຍ ຍັງບໍ່ໄດ້ເສັງດຽວນີ້? ເສັງ. ເສັງແລ້ວເນາະ. ໂດຍ ມື້ໃດອີກເສັງບັດນີ້? ມື້ນີ້ວັນທີຫຍັງ? 19 ເນາະ. 19 ມື້ 20 ປະມານ 21. ໂດຍ ວັນຫຍັງມື້ນີ້ບໍ່? ເປັນວັນຄານເນາະ. ແມ່ນ. ໂດຍ. ພະຫັດພຸ້ນ. ວັນພະຫັດພຸ້ນແລ້ວ. ພະຫັດໜ້າຊິເບິ່ງຄະແນນແຫຼະ ບໍ່ເສັງ ເພາະວ່າເຂົາເສັງໜ້າຊິປະມານ 3 ມື້ ຫຼື 4 ມື້. ໂດຍ ເປັນແນວໃດຫ້ອງນ້ຳເຮົາ ໃສ່ແລ້ວບໍ່? ໃສ່ແລ້ວ. ໃສ່ແລ້ວ ຄັກຢູ່ບໍ່? ຄັກ. ໂດຍ ໂດຍ ກະປະມານນີ້ແຫຼະ ບ່າວບຸນຄົງກະຊິເຮັດໃຫ້ທາງນ້ອງດອກແຄພີ່ນ້ອງ ກະຊິເຮັດຊ່ຳນີ້ແຫຼະ ໃຫຍ່ບໍ່ໃຫຍ່ ນ້ອຍກໍບໍ່ນ້ອຍ ກະພໍດີຄັກແຫຼະຊ່ຳນີ້. ເພາະໃນນີ້ກະເທົ່າໃດກໍອ້າຍຫຼັງ ອັນ 2 ແມັດຄູນເທົ່າໃດກໍ? 2 ແມັດຄູນ 2 ແມັດ 5. ໂດຍ ໂດຍ ນີ້ທາງຊ່າງເພິ່ນນີ້ແຫຼະເຮັດ ແຕ່ວ່າກະບ່າວບຸນຄົງກໍວ່າຢາກໃຫ້ເພິ່ນເຮັດຢູ່ຫ້ອງນ້ຳຕົວນັ້ນ ເພາະວ່າຫ້ອງນ້ຳນີ້ກະລະອຽດເພິ່ນເຮັດ ແຕ່ວ່າເພິ່ນກະຍອມຮັບວ່າເພິ່ນແບບວ່າ ຄັນວ່າໂບກເພິ່ນກະບໍ່ເຄີຍໂບກເນາະ ອ້າຍຫຼັງເນາະ. ໂດຍ. ມີແຕ່ເພິ່ນຊິກໍ່ແບບນີ້ແຫຼະພີ່ນ້ອງ ແຕ່ວ່າກະງາມລະອຽດເພິ່ນກໍ່ເນາະ. ບໍ່ເຄີຍໂບກ. ໂດຍ ແຕ່ວ່າໂບກເພິ່ນກະ ໂດຍ ເພິ່ນແບບວ່າບໍ່ເຄີຍໂບກ ເພາະວ່າຄັນເຮືອນ ຂອງເອງມັນກະໄດ້ຢູ່. ໂດຍ ຄັນວ່າເຮືອນແບບວ່າເຮືອນແປ້ນນີ້ກະໂອເຄເນາະ ເພາະວ່າເພິ່ນເຮັດ ເພິ່ນແບບວ່າບໍ່ຢ້ານ ເພິ່ນກະເຄີຍເຮັດສ້າງແບບວ່າເຮັດເຮືອນແປ້ນນີ້ແຫຼະພີ່ນ້ອງ ກະແບບນີ້ແຫຼະພີ່ນ້ອງ ເພິ່ນເຮັດນະ ກະຊ່າງຫຼັງເພິ່ນແຫຼະເຮັດນີ້ ກະຄັກຢູ່ ລະອຽດງາມ ເພິ່ນເຮັດ ຮົ່ວກໍບໍ່ໄດ້ຮົ່ວເຮືອນຄັກເນາະ ຝົນຕົກກໍບໍ່ໄດ້ຮົ່ວເນາະ. ບໍ່. ໂດຍ ນີ້ກະປະມານນີ້ແຫຼະ ຫ້ອງນ້ຳເພິ່ນກະເຮັດກະລະອຽດງາມ ແຕ່ວ່າເພິ່ນບໍ່ເປັນແບບວ່າຊິໂບກນີ້ແຫຼະ ແມ່ນແຫຼະ ເພິ່ນບໍ່ເປັນໂບກ ເພິ່ນກະແບບວ່າບໍ່ເຄີຍໂບກຈັກເທື່ອພີ່ນ້ອງ ມີແຕ່ ໂດຍ ແຕ່ວ່າກໍ່ນີ້ລາວກໍ່ໄດ້ຢູ່ ຕັ້ງເສົາຫຍັງຮຽບຮ້ອຍໝົດ ເພິ່ນເຮັດ. ຄານເຮັດຫຍັງຮຽບຮ້ອຍໝົດ. ໂດຍ. ເທພື້ນບໍ່ ຫຼືວ່າ ເງິນຕອນເຊົ້າ ແບບວ່າມຸງສັງກະສີບໍ່ ໄດ້ໝົດ. ໂດຍ. ແຕ່ໂບກນີ້ແບບວ່າຍັງບໍ່ຜ່ານປານໃດນະ. ໂດຍ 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 ກະບໍ່ຕິເພິ່ນເນາະພີ່ນ້ອງ ເພາະວ່າເພິ່ນກະບໍ່ເຄີຍເຮັດແບບວ່າເຮືອນປູນນີ້ຫວາ ວ່າແນວນັ້ນຊະພີ່ນ້ອງ. ແຕ່ວ່າເລື່ອງແບບວ່າຕັ້ງເສົາ ຫຼືວ່າກໍ່ແບບນີ້ ເພິ່ນກະເຮັດໄດ້ຢູ່ເນາະ. ງາມ ເພິ່ນເຮັດຕົວນີ້ ຍອມຮັບວ່າງາມ. ຄັນວ່າໂບກນີ້ ໂອ້ ຄັກແຫຼະ ໄດ້ໝົດ. ໂດຍ ເປັນຈັ່ງໃດ ຢູ່ດີມີແຮງບໍ່ ອ້າຍຫຼັງເຮົາ? ໂດຍ ມື້ນີ້ກະມາຫຼິ້ນເຮືອນນ້ອງຕົ້ນກ້າເນາະ ເພາະວ່າດົນແລ້ວເຮົາກໍບໍ່ໄດ້ເຂົ້າມາພີ່ນ້ອງ ຕັ້ງແຕ່ແລ້ວພຸ້ນແຫຼະເນາະ ອ້າຍຫຼັງເນາະ ກິນເຂົ້ານຳກັນນີ້ແຫຼະເນາະ. ໂດຍ ອ້າຍຫຼັງກະໄປສອງເທື່ອແລ້ວ ແຕ່ວ່າ ໂດຍ ມື້ວານນີ້ບໍ່ ຫຼືວ່າມື້ຊືນ? ມື້ຊືນ ມື້ໜຶ່ງ ມື້ຊືນນີ້ເນາະ. ແມ່ນ. ບັດເຫັນຕົ້ນກ້າເພິ່ນຕັດຜົມແບບນີ້ງາມ. ໂອ້ ຊົງຫຍັງເພິ່ນເອີ້ນນີ້? ສະກິນເຮັດເນາະ. ສະກິນເຮັດ. ໂດຍ ທາງຫຼານເຮັດຕັດແບບນີ້ ເພາະວ່າອາຈານ ໂດຍ ຕັດຜົມສັ້ນ ອາຈານບອກວ່າໃຫ້ຕັດຜົມ ໄວ້ຜົມຍາວແຫຼະ. ໂດຍ ເຂົ້າຫ້ອງເສັງ. ໂດຍ ໂດຍ ໂດຍ. ບໍ່ ອັນນັ້ນ ຕົ້ນກ້ານັ້ນມີຮູບຢູ່ໃນໂທລະສັບແລ້ວແມ່ນບໍ່? ແລ້ວກະບອກຜູ້ຊ່າງຕັດຜົມ ບັດຊ່າງຕັດຜົມໄປຕັດແບບນີ້ອີກເນາະ. ເບິ່ງມັນບໍ່ຄືເນາະ. ແມ່ນ ບໍ່ງາມ. ໂອ້ ຄັກແລ້ວໝາກມ່ວງນີ້ ຄຳວ່າໃຫຍ່ມາເນາະ. ມີແຕ່ໃຫ້ຕົ້ນກ້າແບບວ່າເຮັດໃຫ້ມັນຄົດໆນີ້ນະ ຕົ້ນກ້າ ຈະເອົາເຊືອກເນັ່ງໄວ້ນີ້ ຈະເອົາເຊືອກ ຍັງມີລະວ່າຊາຍຕົວນັ້ນ ນີ້ ດຶງຊ່ຳນີ້ແຫຼະ ເພາະວ່າດຶງຕົວນີ້ຮອດພຸ້ນນະ ປະແບບນີ້ໃຫ້ມັນ ມື້ໜ້າແລ້ວມັນຊິຄົດແບບນີ້ແລ້ວໄປພຸ້ນ ມັນຈະຫວິດຕົວນີ້ ອັນນີ້ເນາະ ມັນຊິໃຫຍ່ເນາະ. ແມ່ນ ແມ່ນ ມັນຊິໃຫຍ່ແລ້ວມັນຊິຖືກອັນນີ້ແຫຼະ ຕົວນ້ອຍໆທີ່ດີເດ້ ໃຫ້ຈອກເຕໂອນ ຈອກເຕໂອນ ຈອກເວຮະ ປາເລີເຂົາບໍ່ຈັກ. ໂອ້ ມື້ນີ້ກະຝົນຊິຕົກອີກແລ້ວພີ່ນ້ອງ. ມື້ກີ້ກໍຝົນຕົກ. ເຮົາກະດີໃຈແຮງອີ່ຫຼີ ແບບວ່າແລ້ວສັກເຂົ້າໄຮ່ມື້ນັ້ນກະຢອກທາງເຂົາເຈົ້າວ່າ ໂອ້ຍ ຂ້ອຍໂທຫາທາງເທວະດາເພິ່ນແລ້ວວ່າ ສັກໄວໆເດີເຂົ້າ ເພິ່ນວ່າ ຈັກໜ້ອຍຂ້ອຍຊິເອົາຝົນລົງມາ ພໍດີຕອນແລງມາກໍຝົນຕົກອີ່ຫຼີ ປ້າ ຂ້ອຍກໍດີໃຈແຮງອີ່ຫຼີພີ່ນ້ອງ. ໂດຍ ມັນທຳມາເລີຍລະ ໝົດອີ່ຫຍັງກໍບໍ່ຮູ້. ໂດຍ ມັນໝົດກໍບໍ່ທັນອັນນັ້ນຄວັດແລ້ວ ເພາະວ່າມັນຖົມໝົດແລ້ວເຫັນ. ເປັນໄກ່ປ່າບໍ່ເປັນນົກກໍ ໂດຍ ຮອຍມັນບໍ່ເຫັນຄຸຍມັນເດ້. ແມ່ນລະ ຊອກຫາບໍ່ເຫັນເນາະ. ໂດຍ ແລ້ວກໍແລ້ວ. ແມ່ນໆ. ນີ້ກໍບ່າວຫຼານເພິ່ນເຮັດນີ້ກໍ ໂອ້ ຄັກແລ້ວນີ້ ງາມ. ເຮັດເຮືອນກໍງາມ ເຮັດຫ້ອງນ້ຳກໍງາມນີ້. ໂດຍ ສາທຸແຫຼະ. ຂອບບຸນຂອບຄຸນທາງເພິ່ນ ທາງຜູ້ໃຫຍ່ໃຈດີເພິ່ນແຫຼະ. ໂດຍ ຂອບຄຸນທາງບ່າວບຸນຄົງເພິ່ນແຫຼະ. ນີ້ຊິເຮັດຊ່ຳນີ້ແຫຼະຫຼັງເອີຍ ອັນນັ້ນຫ້ອງນ້ຳຕົວນັ້ນ ຊ່ຳນີ້ແຫຼະຊິເຮັດ. ບາງຄົນເຮັດກໍໃສ່ເບື້ອງນີ້ ແລ້ວກໍເບື້ອງນີ້. ໂດຍ ໃສ່ຕົງກາງນີ້ມັນບໍ່ຄັກ ເພາະວ່າເບື້ອງນີ້ມັນໜັກເດ້ ຢູ່ເທິງມັນໜັກ. ໂດຍ ໃສ່ແບບວ່າໃກ້ໆກັນນີ້. ໂດຍ ໃສ່ຖີ່ໆເນາະ. ໃສ່ຖີ່ໆແບບນີ້ ແບບນີ້ຫ່າງກໍໄດ້. ຫ່າງກໍໄດ້. ຂອງຕົວນີ້ໃຫ້ມັນຈ່ອງໄວ້ ເຫັນບໍ່? ເພາະວ່າມັນໜັກ. ແຕ່ວ່າມີອັນນີ້ ແຕ່ວ່າຫ້ອງນ້ຳທາງນ້ອງນີ້ ເຮົາຊິໃສ່ອັນນັ້ນອີກ ເຮົາຊິໃສ່ຊ່ອງລົມອີກ ທາງຫ້ອງນ້ຳທາງນ້ອງຫັ້ນ ໃຫ້ໃສ່ຊ່ອງລົມ ເພາະວ່າທາງຜູ້ໃຫຍ່ເພິ່ນວ່າໃຫ້ໃສ່ຂອງ ໃສ່ ແມ່ນລະ ໃສ່ຊ່ອງລົມເດີເພິ່ນວ່າ ແຕ່ວ່າອັນນີ້ກະຄັກແລ້ວ. ເພາະວ່າອັນ ເຈາະບົນຊ່ອງລົມນີ້ເນາະ. ໂດຍ ນັ້ນແຫຼະ. ໂອ້ ເພິ່ນກໍໃສ່ກະແຈຕະຫຼອດເລີຍ. ອ້າວ ເວລາໄປຖ່າຍນີ້ບໍ່ທັນນະ ຈັກໜ້ອຍກະແຈປະນຳຄົນອື່ນເນາະ. ລະດູນີ້ມັນມີສົ້ມໝາກມ່ວງ. ແມ່ນ ໄຂບໍ່ທັນແລ້ວບາດນີ້. ໄຂນີ້ບໍ່ທັນແລ້ວ ໂອ້ຍ. ໂດຍ ມ້າງແລ້ວບາດນີ້. ແມ່ນໆ ຈະໄຂໜ້າຈະອັດ ທັງຢາກອັດກົ້ນແດ່ ທັງຢາກໄຂແດ່ ຈັກໜ້ອຍ ໂອ້ ບໍ່ໄດ້ດຽວນີ້. ອັດຈະກ່ອນຫົວລົມ ຊົມຈະກ່ອນຫົວໜ້າກ່ອນ. ໂດຍ. ໄປຈື່ໄວ້ເດີ ເຂົາເຈົ້າບິດໜ້ອຍໜຶ່ງ ເຂົາເຈົ້າໄປໄຂກ່ອນໂລດ. ບິດແຮງແລ້ວ ໂອ້ຍ ໂອ້ ໃຊ້ບໍ່ທັນຕົວນີ້ ຈັກໜ້ອຍຜິດກັນກັບພໍ່ຕູ້ແມ່ຕູ້ ໂອ້ ເຈົ້າລະອັດເນາະ ເຈົ້າລະອັດ ຂ້ອຍບອກແລ້ວບໍ່ອັດ ບໍ່ອັດ ອັດ ເອົາແລ້ວ ຫຼັງຈາກຖ່າຍແລ້ວ ຫົດໃສ່ນ້ຳບໍ່ ຫຼືວ່າອອກໄປເຊີຍເລີຍ? ນ້ຳໂວ້ຍ ນ້ຳ ເລີຍວ່າລືມ ບໍ່ນ້ຳບໍ່ ບໍ່ນ້ຳ ໂດຍ ເຂົ້າບໍ່ໄດ້ ໂດຍ ໂດຍ ໂອ້ ໄກ່ຫຼາຍແລ້ວບໍ່ພໍ່ຕູ້? ໃສ່ໄກ່ ມີລູກແລ້ວບໍ່? ອອກລູກແລ້ວໄດ້ເປັດ ບໍ່ ໃສ່ເປັດອອກລູກແລ້ວ 10 ໂຕ ນີ້ ປັນໃຫ້ແດ່ເດີ ຈັກໂຕໜຶ່ງສອງໂຕນີ້ ນ້ອງໄຊຍັງບໍ່ມີລູກ ເຮົາກະລ້ຽງເປັດທາງອ້າຍຫຼັງເພິ່ນແຫຼະເອົາໃຫ້ ແມ່ນ ແບບວ່າບ່າວບຸນຄົງກະເອົາໃຫ້ເພິ່ນເງິນ ເພິ່ນວ່າບໍ່ເອົາ ເພາະວ່າເພິ່ນຢາກໃຫ້ເຮົາລ້ຽງ ແລ້ວກະແບບວ່າມື້ໜ້າອອກແມ່ແຜ່ລູກ ແລ້ວກະເພິ່ນກະຊິເອົານຳເຮົາອີກຫັ້ນນະ ແມ່ນ ໂດຍ ຂອບຄຸນເພິ່ນ ໃນຫຼັງນີ້ກະເອົານຳນ້ອງໄຊ ເຮົາກະດຽວນີ້ກະຢາກໄດ້ເປັດໂຕຜູ້ນັ້ນ ດຽວນີ້ໂຕແມ່ໄດ້ແລ້ວ ມີຄືກັນ ໂດຍ ໂຕຜູ້ເຂົາແລ້ວ ໂດຍ ໂດຍ ມາຫັ້ນຈຶ່ງໄດ້ລູກເດ້ ຢາກໄດ້ໂຕຜູ້ດຽວນີ້ ກະດີແລ້ວເດ້ ໂຕຜູ້ເຂົາກໍມານອນຢູ່ພີ້ຄືກັນ ໂອ້ ວັນນີ້ເຮົາວ່າຊິທຸແລ້ວ ເພິ່ນບຸນ ພໍ່ຕູ້ເຫັນເປັດໂຕຜູ້ນັ້ນມາຢູ່ນຳເປັດໂຕແມ່ນັ້ນ ພໍ່ຕູ້ລ້ຽງບໍ່ ເປັດໂຕຜູ້ນັ້ນລ້ຽງແລ້ວເນາະ ກະລ້ຽງເລີຍ ລ້ຽງແລ້ວ ໃຫ້ມັນກິນ ໃຫ້ມັນກິນນຳກັນນັ້ນແຫຼະ ແມ່ນ ໂດຍ ມັນກິນແລ້ວ ບໍ່ແມ່ນແລ້ວ ມັນເມືອ ເມືອມັນກັບຄືນນີ້ ກະດີແລ້ວ ບໍ່ແມ່ນວ່ານັ້ນ ເປັດໂຕຜູ້ມາອັນຢູ່ນຳເປັດໂຕແມ່ ພໍ່ຕູ້ບັດໄລ່ເມືອບໍ່ໄດ້ ແຮ່ງດີແຫຼະ ແຮ່ງດີແຫຼະ ຄະແນນວ່າຢາກຂ້າ ໃຊ້ເປັດເຈົ້າເບິ່ງແດ່ ລູກເປັດເຈົ້າໃຫຍ່ແລ້ວບໍ່? ເປັດອັດແລ້ວ ອັດແລ້ວເນາະ ໃຫຍ່ແລ້ວລູກຮະ ໃຫຍ່ແລ້ວ ໂດຍ ໄດ້ສ່ຳກຳປັ້ນສ່ຳນີ້ ໄດ້ແລ້ວສ່ຳນີ້ ໂດຍ ສ່ຳນີ້ຄືກັນເດ້ ໂອ້ ຄັກເດ້ ໂອ້ 10 ປາຍໂຕເລີຍ ນຳ ມັນກໍບໍ່ຕາຍບໍ່ພໍ່ຕູ້? ບໍ່ ໂດຍ ອັນນັ້ນຊົງຊິມອອກ ຕາມຊິລະມວຍ ປົກກະຕິມັນ 11 11 ມັນແຕກແລ້ວ ແຕກເສີຍ ບໍ່ຈັກຖືກມັນຫຍັງເນາະ ພໍດີໃຫຍ່ໆ ແລ້ວກະອາດຊິຂໍປັນນຳຈັກໂຕໜຶ່ງສອງໂຕນີ້ເນາະ ຊິມາລ້ຽງ ໄດ້ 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 ຜູ້ໜຶ່ງປັນໃສ່ຜູ້ໜຶ່ງ ໂດຍ ອັນນັ້ນຈະອອກແມ່ແຜ່ລູກ ໂດຍ ເຮົາບໍ່ມີ ສົມມຸດ ແມ່ນລະ ທາງນ້ອງນຸ່ງອີກ ໂດຍ ສົມມຸດວ່າເຈົ້າບໍ່ມີ ມື້ໜ້າແລ້ວກະ ເຈົ້າກໍມາຂໍນຳຂ້ອຍອີກຫັ້ນນະ ຂໍນຳຜູ້ໜຶ່ງໃນນັ້ນ ຈະວ່າອັນດີໃຈເຫັນບໍ່? ໂດຍ ຄັນບໍ່ໃຫ້ໝູ່ນີ້ ເອົ້າ ກໍມັນຕາຍກໍຕາຍແທ້ເດ້ ໂດຍ ບໍ່ມີໃຜປັນນີ້ເດ້ບັດນີ້ເດ້ ໂດຍ ແມ່ນລະ ມະນຸດຊຸດຊ່ວຍເດ້ບັດນີ້ເດ້ ຂາດແທ້ເດ້ ແບບຂາດເຂົ້າຄືກັນເດ້ ແມ່ນ ໆ ອັນນີ້ນ້ຳ ຄືປະຕູເຫັນ ເຫັນບໍ່? ໂດຍ ສອງບ່ອນ ໃຊ້ອ່າງຕົວນັ້ນນີ້ ໂອ້ ນີ້ແສງອາທິດເພິ່ນ ໄຟໂຊລາເຊວ ຄືບໍ່ໃຊ້ຢູ່ເຮືອນໃຫຍ່ພຸ້ນ ໃຊ້ຍັງ ມັນບໍ່ຮອດ 3 ຊົ່ວໂມງ ບໍ່ ຕົວນີ້ຫັ້ນນະ ໂດຍ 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 ຖາມມຶງເບົາຫຼັງນີ້ ໂດຍ ລາງມື້ກໍເອົາໂຄມ ໂດຍ ໄຕ້ໂຄມອີກ ອັນນີ້ກໍປະມານຢູ່ 8 ໂມງກໍໝົດຊັ້ນນະ ໝົດແລ້ວ ໂດຍ ແນວນັ້ນເດ້ ໂດຍ ໂດຍ ໝົດແລ້ວລູກເອີຍ ໂດຍ ຈັກເທົ່າໃດປີແລ້ວ 3-4 ປີນີ້ ໂດຍ ໂອ້ ອັນນີ້ຫັ້ນນະ 4 ປີນີ້ແຫຼະ ໂອ້ ເນາະ ກໍດີແລ້ວເດ້ ເອົາ ພີ່ນ້ອງ ມື້ນີ້ກະມາຢ້ຽມມາຢາມທາງນ້ອງຕົ້ນກ້າ ແລ້ວກະທາງພໍ່ຕູ້ ເພາະວ່າເຮົາກະດົນແລ້ວບໍ່ໄດ້ເຂົ້າມາເນາະພີ່ນ້ອງ. ເອົາ ພີ່ນ້ອງ ມື້ນີ້ກະຊິມາມອບເນາະ ມາມ່າໃຫ້ທາງນ້ອງຕົ້ນກ້າ ແພັກ ອັນນ່າ ແກັດໜຶ່ງເນາະ ແລ້ວກະປາກະປ໋ອງເນາະພີ່ນ້ອງ. ກະຊິມາມອບໃຫ້ເພິ່ນ ແຕ່ວ່າເພິ່ນກະຄືວ່າແຫຼະ ສະຖານະການ ເພິ່ນກະຢາກຊ່ອຍ ກະສ່ຳທີ່ເພິ່ນຊ່ອຍໄດ້ນີ້ເນາະ ອ້າຍຫຼັງເນາະ. ແມ່ນ ໂດຍ ນີ້ເຮົາກະ ໂອ້ ດີໃຈນຳນ້ອງຕົ້ນກ້າເນາະ ທີ່ທາງອ້າຍເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມເພິ່ນ. ເຈົ້າ ກໍຄືທາງບ່າວບຸນຄົງນີ້ກະ ພໍ່ຕູ້ແມ່ຕູ້ເພິ່ນກະ ກັບນ້ອງຕົ້ນກ້າກະບອກຕະຫຼອດ ມາຫາເດີ ເພາະວ່າບໍ່ມີໃຜມາຫາ ຄັນບ່າວບຸນຄົງບໍ່ໄດ້ໄປຫາ ກະບໍ່ມີໃຜໄປຫາເນາະ. ແມ່ນແຫຼະ ໂດຍ ກະຄືວ່າແຫຼະ ກະຮັກແພງເນາະ ແນວໃດກະຮັກແພງຄືເກົ່າ ແຕ່ວ່າເຮົາກະບໍ່ມີເວລາມາແດ່ເນາະ ບາງມື້ກະມາ ກະເຮົາກະບໍ່ໄດ້ຖ່າຍຄລິບເນາະ. ໂດຍ ບາງເທື່ອເຮົາກະມາຢູ່ ພີ່ນ້ອງ ກະບໍ່ໄດ້ຖ່າຍຄລິບ ແຕ່ ຕ່ວ່າອັນນີ້ເຮົາກະຊິມາຖ່າຍຄລິບຖ່າຍທຳເນາະ. ເອົາ ຈັ່ງໃດກະມີແຕ່ໃຫ້ນ້ອງຕົ້ນກ້າກັບພໍ່ຕູ້ເນາະ ໃຫ້ຂອບບຸນຂອບຄຸນທາງອ້າຍເພິ່ນນີ້ແຫຼະເນາະ ທີ່ຝາກມາມ່າກັບປາກະປ໋ອງ ເພິ່ນກະນັ້ນ ເອົາຢູ່ເຮືອນຂອງບ່າວບຸນຄົງນີ້ເນາະ ທາງຮ້ານບ່າວບຸນຄົງ ເພິ່ນອຸດໜູນຮ້ານບ່າວບຸນຄົງເນາະ. ເອົາ ແມ່ນ ເອົາ ກະມີແຕ່ໃຫ້ທາງພໍ່ຕູ້ກັບຕົ້ນກ້າຂອບບຸນຂອບຄຸນທາງອ້າຍເນາະ ທ່ານເກົ່າທ່ານເດີມເນາະ ທາງອ້າຍພໍ່ສີສຸວັນກັບແມ່ສີສຸວັນ. ໂດຍ ກໍຂໍຂອບໃຈທາງແມ່ສີສຸວັນ ແລະ ພໍ່ສີສຸວັນ ແລະ ທາງຜູ້ໃຫຍ່ ແລະ ທາງຄອບຄົວຫຼາຍໆເດີ ທີ່ຊ່ອຍຫຼານຕົ້ນກ້າ ແລະ ຂໍຂອບໃຈຫຼາຍໆເດີ ແລະ ຂອບໃຈທາງບ່າວບຸນຄົງ ແລະ ຂອບໃຈທາງອ້າຍຫຼັງນຳ ທີ່ມາຫຼິ້ນ ມາຢ້ຽມມາຢາມ ຂອບໃຈຫຼາຍໆ ແລະ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ເຈົ້າອວຍພອນໃຫ້ແມ່ສີສຸວັນ ແລະ ທາງຄອບຄົວ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ອາຍຸຍືນຍາວ ຂໍໃຫ້ລ່ຳໆລວຍໆເດີ. ສາທຸ ສາທຸເນາະ. ເອົາ ກະທາງພໍ່ຕູ້ເນາະ ທາງແມ່ສີສຸວັນ ຂອບໃຈທາງອັນພໍ່ສີສຸວັນ ຂອບໃຈທາງຜູ້ໃຫຍ່ໃຈດີ ຂອບຄຸນ ຂອບຄຸນເພິ່ນ ແລະ ຂອບໃຈທາງບ່າວບຸນຄົງ ຂອບໃຈທາງອັນບ່າວຫຼັງເພິ່ນ. ໂດຍ ຂອບໃຈຜູ້ໃຫຍ່ໃຈດີ ອາຍຸຍາວມາ ຍາວຍືນ ໝັ້ນຍືນ ໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ທາງຜູ້ໃຫຍ່ໃຈດີເພິ່ນໃຫ້ໄດ້ເງິນໄດ້ຄຳກວ່ານີ້ອີກ ໃຫ້ຖືກເລກຫຼາຍໆ ໃຫ້ເງິນເດືອນກໍໃຫ້ສູງອີກ ໃຫ້ຂຶ້ນສູງໄປສູງໄປ ຈັ່ງໄດ້ຕົ້ນກ້າໄດ້ກິນນຳ ພໍ່ຕູ້ກໍໄດ້ກິນນຳ ຊ່ອຍພໍ່ຕູ້ ຊ່ອຍແມ່ຕູ້ ຊ່ອຍຕົ້ນກ້ານີ້ແຫຼະ. ໂອ້ ສາທຸ ສາທຸ. ເປັນຈັ່ງໃດຄວາມຮູ້ສຶກຕົ້ນກ້າ ທີ່ເພິ່ນແບບວ່າ ດີໃຈຫຼາຍໆ. ໂດຍ ດີໃຈ ໄດ້ກະທັງ ເຈົ້າ ເຮືອນ ແລະ ໄດ້ຫ້ອງນ້ຳ. ໂດຍ ເຈົ້າຄິດຢູ່ບໍ່ວ່າເພິ່ນແບບວ່າເພິ່ນຊ່ອຍອີກຫັ້ນນະ ແບບວ່າເພິ່ນບໍ່ໄດ້ປະບໍ່ໄດ້ຖິ້ມຫັ້ນນະ? ກະຄິດ ເພາະວ່າທາງເພິ່ນກະຊ່ອຍຫຼາຍ. ໂດຍ ເພາະວ່າທາງເພິ່ນກະຮັກແພງທາງຫຼານ ແລະ ທາງແມ່ຕູ້ພໍ່ຕູ້ຫຼາຍໆ. ໂດຍ ເຈົ້າຮູ້ວ່າແບບວ່າທາງຜູ້ໃຫຍ່ເພິ່ນແບບວ່າ ເປັນຫຍັງເພິ່ນຈຶ່ງຊ່ອຍເຈົ້າ ແບບວ່າເພິ່ນກະຮັກແພງເຈົ້າອີ່ຕົນທາງຄອບຄົວເຈົ້ານີ້ແຫຼະ ເພາະວ່າ ສາທຸ ເຫັນເຈົ້າຕອນນັ້ນ ລາວວ່າເຫັນແຕ່ຕອນແລກໆນີ້ ກະເຈົ້າກະເຈັບແດ່ ແມ່ນ ເຈັບຂາຍ່າງບໍ່ໄດ້ ກໍເລີຍເພິ່ນຊ່ອຍມາຈົນຮອດປັດຈຸບັນນີ້ເນາະ. ສາທຸແຫຼະ. ໂດຍ ເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມ ແຕ່ວ່າເພິ່ນຢາກ ແບບວ່າຢາກຂອງ ແຕ່ວ່າເພິ່ນຊ່ອຍ ເພິ່ນກະຊ່ອຍສ່ຳທີ່ເຮົາຊ່ອຍໄດ້ເນາະ. ໂດຍ ມີແຕ່ຄັນວ່າຂາດເຂີນ ເພິ່ນກະເຫັນນີ້ແຫຼະເນາະ ຄືທາງບ່າວບຸນຄົງກະແຄ່ແບບວ່າສະພານບຸນໃຫ້ເພິ່ນເນາະ ກະຄືທາງບ່າວບຸນຄົງກະດີໃຈເນາະ ທີ່ໄດ້ສະພານບຸນໃຫ້ອ້າຍເນາະ. ເອົາເນາະພີ່ນ້ອງ ກະສຳລັບຄລິບນີ້ເນາະ ເອົາເນາະ ກະມີແຕ່ບ່າວບຸນຄົງກະຊິຂໍແນະນຳສະພານບຸນໃຫ້ທາງອ້າຍເນາະ. ຈັ່ງໃດກະຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ບໍ່ວ່າອ້າຍຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານເດີເນາະ. ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງໝົດຄອບຄົວເນາະ ທັງເອື້ອຍ ແລະ ອ້າຍເນາະ ໃຫ້ເງິນທີ່ຝາກມາໃຫ້ທັງໝົດກໍຂໍໃຫ້ກັບຄືນສູ່ອ້າຍຮ້ອຍເທົ່າພັນເທົ່າເດີເນາະ. ເອົາ ພໍ່ແມ່ພີ່ນ້ອງເນາະ ກະລັບຄລິບນີ້ກະຊິຂໍຈົບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ຂອບບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກທ່ານເນາະ. ລັບຄລິບນີ້ໄປແລ້ວເດີ ສະບາຍດີ.